ຍັງມີຫຼາຍໆຄົນທີ່ວ່າຍັງບໍ່ທັນມີຄວາມເຂົ້າໃຈເລື່ອງວ່າຄົນພິການນີ້ແມ່ນບຸກຄົນແນວໃດ. ຫຼາຍຄົນກໍຍັງເຂົ້າໃຈວ່າຄົນພິການນີ້ກະແມ່ນຄົນທີ່ໜ້າອີ່ດູຕົນສົງສານ, ຄົນທີ່ມີກຳມີເວນມາແຕ່ຊາດແລ້ວຊາດກ່ອນເນາະ, ກໍວ່າໄປເນາະ, ແມ່ນເປັນຄົນທີ່ວ່າເຮັດຫຍັງກໍຕ້ອງຫຍຸ້ງຍາກ, ຕ້ອງໄດ້ອາໄສໝູ່ຫຍັງຕ່າງໆ. ໃນສັງຄົມປັດຈຸບັນລະແມ່ນເພິ່ນເຂົ້າໃຈແບບນັ້ນ, ກໍບໍ່ຕິດອກເນາະ, ກໍເນື່ອງມາຈາກວ່າເຮົາຍັງບໍ່ທັນມີສື່ຕ່າງໆທີ່ເຜີຍແຜ່ໃຫ້ມັນທົ່ວເຖິງວ່າຄົນພິການ ຫຼືວ່າວຽກງານການພັດທະນາຄົນພິການປັດຈຸບັນນີ້ມັນໄປຮອດໃສແລ້ວ ຫຍັງປະມານນີ້ເນາະ. ຄຳໃດທີ່ວ່າຄົນພິການບໍ່ຢາກໃຫ້ເອີ້ນ ຫຼືວ່າຢາກໃຫ້ຫຼີກລ່ຽງເນາະ, ຕົວຢ່າງວ່າເຂົາເປັນພິການຢູ່ແລ້ວເນາະ, ເອົາຄວາມພິການເຂົາຫັ້ນນະ ມາເອີ້ນເປັນຊື່ເຂົາເນາະ ແທນນາມໂລດນະ. ຕົວຢ່າງວ່າ ບັກໜວກ, ບັກບອດ, ບັກຂາກຸດ, ບ້າໃບ້ເສຍຈິດ. ໂຕນີ້ແມ່ນຜູ້ທີ່ມີຄວາມພິການ ຫຼືວ່າຄົນພິການເອງຫັ້ນ ເຂົາເຈົ້າຈະຮູ້ສຶກວ່າເຂົານີ້ດ້ອຍຄ່າ ແລ້ວກໍຄືວ່າບໍ່ມີກຽດ ບໍ່ມີສັກສີຫຍັງໃນສັງຄົມຫັ້ນນະເນາະ. ເວົ້າເຖິງວ່າຄວາມພິການນີ້ນະ ທີ່ຈິງແລ້ວມັນບໍ່ແມ່ນເກີດມາຈາກໂຕຂອງເຮົາເອງໃດເນາະ, ມັນເກີດມາຈາກສະພາບແວດລ້ອມທີ່ວ່າບໍ່ເອື້ອອຳນວຍໃຫ້ພວກເຮົາໄດ້ເຂົ້າຮອດເຂົ້າເຖິງເນາະ. ຕົວຢ່າງງ່າຍໆເນາະ, ຕົວຢ່າງວ່າຂ້າພະເຈົ້ານະເປັນຄົນພິການທາງດ້ານສາຍຕາ ຫຼືວ່າຕາບໍ່ເຫັນຮຸ່ງນີ້ນະ, ແຕ່ວ່າສາມາດຂຶ້ນລົດໄດ້, ມາວຽກໄດ້, ໃຊ້ໂທລະສັບເປັນ, ເຮັດວຽກເຮັດງານນຳໝູ່ໄດ້, ໄປໂຮງຮຽນໄດ້, ໄປຕ່າງປະເທດກະໄດ້. ແບບນີ້ເອີ້ນວ່າໄດ້ທຳລາຍສິ່ງເຫຼົ່ານັ້ນໄປເບິດແລ້ວເນາະ, ບໍ່ໄດ້ຄິດວ່າເປັນຄົນພິການໃດແບບນັ້ນເນາະ, ເພາະວ່າທຸກຢ່າງມັນ ເຮົາສາມາດດຳລົງຊີວິດຢູ່ທົ່ວໄປຄືກັບຜູ້ທີ່ບໍ່ມີຄວາມພິການແລ້ວເດເນາະ. ແຕ່ວ່າທຸກທ່ານກະບໍ່ຕ້ອງກັງວົນຫຼາຍເກີນໄປເນາະ, ກ່ຽວກັບວ່າຊິເອີ້ນແນວໃດ, ຊິປະຕິບັດຕົນແນວໃດຕໍ່ກັບຄົນພິການ ຫຼືວ່າເດັກນ້ອຍທີ່ມີຄວາມພິການເນາະ. ໃນປັດຈຸບັນນີ້ດ້ວຍຄວາມເອົາໃຈໃສ່ ແລ້ວກະເອີ້ນໄດ້ວ່າເປັນການຮ່ວມມືທີ່ແຂງແກ່ນເນາະ ຈາກອົງການຢູນິເຊັບປະຈຳລາວ ຮ່ວມກັບສູນກາງສະຫະພັນແມ່ຍິງລາວ ພ້ອມດ້ວຍບັນດາຄູ່ຮ່ວມງານຈາກພາກລັດຖະບານຕ່າງໆເນາະ, ເພິ່ນກະໄດ້ມີການອອກແບບປຶ້ມຫົວນີ້ຂຶ້ນມາເນາະ. ປຶ້ມຫົວນີ້ນະ ມີຊື່ວ່າຄູ່ມືແນະນຳການສັງເກດເດັກນ້ອຍທີ່ມີຄວາມພິການ, ເຊິ່ງວ່າຈະມີຢູ່ທັງໝົດຫ້າບົດດ້ວຍກັນເນາະ. ກະຈະມີວິທີການສັງເກດເດັກນ້ອຍທີ່ມີຄວາມພິການທາງການເບິ່ງເຫັນ, ວິທີການສັງເກດເດັກນ້ອຍທີ່ມີຄວາມພິການທາງດ້ານການໄດ້ຍິນ ຈັ່ງຊີ້ເນາະ ແລະ ປາກເວົ້າເນາະ, ແລ້ວກະທາງດ້ານສະຕິປັນຍາ, ດາວຊິນໂດຣມ, ອອທິສຕິກ ອີ່ຫຍັງຕ່າງໆເນາະ. ຄັນຊັ້ນແລ້ວ ເຮົາສາມາດໄປເອົາປຶ້ມ ຫຼື ໄປເຂົ້າເຖິງຂໍ້ມູນເຫຼົ່ານີ້ໄດ້ຢູ່ໃສ? ງ່າຍໆເນາະ, ພຽງແຕ່ທ່ານເຂົ້າໄປເວັບໄຊຂອງອົງການຢູນິເຊັບປະຈຳລາວເນາະ, ເພິ່ນກະຈະມີໃຫ້ດາວໂຫຼດໃນໄວໆນີ້ແລ້ວເນາະ, ເປັນໄຟລ໌ດິຈິຕອລໄຟລ໌ເນາະ, ສາມາດໄປດາວໂຫຼດໄດ້ເລີຍເນາະທຸກທ່ານເນາະ. ກະຢາກຝາກເຖິງບັນດາພໍ່ແມ່ຜູ້ປົກຄອງ, ລຸງປ້ານ້າອາ ທຸກໆທ່ານທີ່ວ່າໄດ້ຮັບຊົມວິດີໂອນີ້ເນາະ, ໃຫ້ເຂົ້າໃຈວ່າທຸກຄົນທີ່ເກີດມາໃນໂລກນີ້ກະລ້ວນແລ້ວແຕ່ມີກຽດ, ມີສັກສີ. ຄັນຊັ້ນແລ້ວເດັກນ້ອຍນະ ອາດຈະກ້າວໄປເປັນຄົນທີ່ມີຄຸນນະພາບໃນອະນາຄົດ. ອັນທີໜຶ່ງເລີຍກະແມ່ນເລີ່ມຕົ້ນຈາກສະຖາບັນຄອບຄົວທຳອິດເລີຍເນາະ. ການເຕີບໃຫຍ່ຈາກຄອບຄົວນີ້ແມ່ນເອີ້ນໄດ້ວ່າເປັນສະຖາບັນທຳອິດເລີຍທີ່ວ່າໃຫ້ຄວາມອົບຮົມບົ່ມສອນແນວໃດເນາະ, ໃຫ້ຂໍ້ຄິດແນະນຳຂະເຈົ້າແນວໃດ. ຄັນຊັ້ນແລ້ວກະຂໍໃຫ້ທຸກໆທ່ານຈົ່ງໄດ້ປະຕິບັດຕໍ່ກັບລູກຂອງທ່ານ ຫຼືວ່າລູກຂອງທຸກໆທ່ານເນາະ ຄືກັບເດັກນ້ອຍຜູ້ທີ່ບໍ່ມີຄວາມພິການເລີຍເນາະ. ເພາະວ່າແນວໃດຂະເຈົ້າກະແມ່ນຄົນຄືພວກເຮົາ, ຕ່າງແຕ່ວ່າຂະເຈົ້າມີຂໍ້ຈຳກັດ ຫຼືວ່າມີຄວາມສາມາດແຕກຕ່າງກັນຊື່ໆເນາະ. ຄັນຊັ້ນລະຂໍໃຫ້ທຸກຄົນມີຄຸນຄ່າຢູ່ໃນສັງຄົມ ແລ້ວກະເປັນສັງຄົມທີ່ໜ້າຢູ່ ແລ້ວກະເປັນສັງຄົມແຫ່ງການມີສ່ວນຮ່ວມເນາະ.